ພີ່ນ້ອງ ເປັນບ້ານກະບູດຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ເສັ້ນນີ້ກໍເປັນເສັ້ນທາງຫຼັກຂຶ້ນພູຂຽວນະຄອນ ພີ່ນ້ອງເຮົາເນາະ. ແຕ່ ສະບາຍດີພີ່ໆນ້ອງໆ ມື້ນີ້ຊິພາພີ່ພານ້ອງມາຫຼິ້ນບ້ານກະບູດຊຽງແຫວນ ມາເລາະມາເບິ່ງມາຊົມເບິ່ງວ່າຊິເປັນແນວໃດ. ຈຸດປະສົງລະຊິໄປເຮືອນພໍ່ເຖົ້າພຸດເນາະ ໄດ້ຍິນຂ່າວວ່າເມຍເພິ່ນເສຍຊີວິດແລ້ວ ແຕ່ວ່າຊິໄປຢາມເພິ່ນພີ່ນ້ອງ. ເພິ່ນຢູ່ແນວໃດກິນແນວໃດເນາະ. ພໍ່ເຖົ້າພຸດ ໝໍແຄນເກົ່າ ໝໍແຄນເກົ່າ ໝໍແຄນດັງຢູ່ແຂວງຄຳມ່ວນ ທີ່ວ່າອາຍຸ 90 ປາຍປີເນາະ. ໄປເບິ່ງນຳກັນວ່າຊິເປັນຈັ່ງໃດ. ຕົວນີ້ກໍຄືຂົວໄມ້ແຕ່ກ່ອນ ບັດນີ້ນະ ຂົວດິນແລ້ວເນາະ ເພິ່ນເຮັດຂົວດິນແລ້ວເນາະ. ງົວຄວາຍກໍຫຼາຍ. ທາງເສັ້ນນີ້ກໍຊິຂຶ້ນເກືອບຮອດ ແຕ່ວ່າເຮົາຊິແຍກນີ້ເນາະ ນີ້ຂວາມືນີ້. ມາພົບບ່າວຄູນ ເພິ່ນກຳລັງດັດແປງລົດໄຖນາພີ່ນ້ອງ ເພາະວ່າເພິ່ນຊິດັດໃສ່ພວງມາໄລ ແບບເຮົາຂັບລົດທົ່ວໄປນີ້ເລີຍ ແຕ່ວ່າອອກແບບຄັນແລກເນາະ ຄັນແລກທີ່ສຸດ. ເພິ່ນກໍຊ່າງລົດໄຖ ນີ້ເດ້ເຄື່ອງສ້ອມເພິ່ນ ຊ່າງສ້ອມລົດໄຖ ໄຖນາເດີນຕາມ. ແຕ່ວ່າໃຊ້ຫົວຄິດຜະລິດສ້າງ ຄິດຄົ້ນເອົານຳເຟສບຸກ ເພິ່ນເວົ້າວ່າເຫັນຄົນ ພີ່ນ້ອງຊາວໄທເຮັດລະຊິເຮັດລອງເບິ່ງ ເພິ່ນວ່າເນາະ ກະຊິໄດ້ຫັ້ນແຫຼະ ເບິ່ງ ຕິດຕາມຕໍ່ໄປພີ່ນ້ອງເອີຍ. ຈຸດປະສົງມື້ນີ້ລະຊິມາຢ້ຽມພໍ່ເຖົ້າພຸດ ແຕ່ວ່າເພິ່ນຊິຢູ່ ຕອນເພິ່ນເມຍເພິ່ນບໍ່ທັນເສຍ ລະເພິ່ນຢູ່ເຮືອນຫຼັງນີ້ເນາະ. ບ່າວແປງເຄີຍມາຖ່າຍໃຫ້ພີ່ນ້ອງເຫັນ ໂຕນີ້ລະບ້ານກະບູດ ກະຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ຊາວໝູ່ບ້ານນີ້ມາຕອນແລງຈະພົບເພິ່ນເນາະ ເພິ່ນກະສ່ວນມາກກະເຮັດມັນ ຫຼືວ່າເຮັດນາກະສ່ວນໜ້ອຍເນາະ ສວນມັນ ສວນກ້ວຍ ສວນອ້ອຍ ສວນອ້ອຍຊອຍປີ ຕາມປະເພນີບ້ານເຮົາເນາະ. ວິຖີຊີວິດບ້ານນີ້ກະເປັນແນວນີ້ ແຕ່ວ່າມັນຍັງຢູ່ຊານເມືອງເນາະ ພີ່ນ້ອງເຮົາ. ເຮືອນພໍ່ເຖົ້າພຸດ ທາງໃດເຮືອນພໍ່ເຖົ້າພຸດ? ທາງຫຼັງນີ້ບໍ່? ຫຼັງນີ້ບໍ່? ຫຼັງຫີນບລັອກນີ້ບໍ່? ຫຼືວ່າຫຼັງຜ້າຫົ່ມນີ້? ຊິໄປຢ້ຽມເພິ່ນ. ເມຍເພິ່ນເສຍແລ້ວບໍ່ໄດ້ມາຢ້ຽມເພິ່ນ ຊິພາພີ່ພານ້ອງໄປຢ້ຽມເບິ່ງ. ເດ້ ເພິ່ນລົງມາແລ້ວພີ່ນ້ອງ ພໍ່ເຖົ້າພຸດ ອັນນີ້ເນາະ ທ່ານຜູ້ຊົມກໍຄືຊິຈຳໄດ້. ອັນນີ້ເພິ່ນມາແລ້ວ. ເປັນຈັ່ງໃດ ສະບາຍດີເພິ່ນແດ່ ທັກທາຍສະບາຍດີເພິ່ນແດ່. ສະບາຍດີ. ແຕ່ເມຍເສຍນີ້ຈັກເດືອນລະ? ແຕ່ເດືອນ 2 ແຕ່ເດືອນ 2 ປະມານໄດ້ 3 ເດືອນ 4 ເດືອນແລ້ວໄດ໋ເນາະ. ເອົາ ລົງໄປລຸ່ມພຸ້ນ ລົມກັນຢູ່ລຸ່ມພຸ້ນ. ອັນ ຂໍໂທດນຳພໍ່ເຖົ້າພຸດເນາະ ແຕ່ເມຍເສຍນີ້ກໍຍັງດຳເນີນຄືເກົ່າບໍ່ ເລື່ອງເຮັດນ້ຳຄອກນ້ຳແຄນ? ກໍເປົ່າຢູ່ແຫຼະ. ເປົ່າຢູ່ເນາະ. ເປົ່າຢູ່. ດຽວນີ້ມາຢູ່ນຳລູກບໍ່? ມາຢູ່ນຳລູກແຫຼະ. ບໍ່? ອັນນັ້ນເຮືອນບ່ອນເມຍຫັ້ນລະ ແມ່ນໃຜຢູ່ຢາບໍ່? ກໍລູກຂອງລາວແຫຼະ. ເຈົ້າລະຖືວ່າຍ້າຍມາຢູ່ນຳລູກພີ້. ຂ້ອຍແຫຼະ. ມັນບໍ່ມີຜູ້ຢູ່ນຳ. ຢູ່ນຳລູກບໍ່ເປັນເນາະ ຢູ່ພຸ້ນນະ. ແຕ່ວ່າເພິ່ນເສຍແລ້ວກໍຍັງຊິເອົາໃໝ່ຢູ່ບໍ່ ຫຼືວ່າຊິຢູ່ຜູ້ດຽວ? ຈັ່ງວ່າຫັ້ນແຫຼະ. ເບິ່ງໄປກ່ອນເນາະ. ແຄນຍັງຢູ່ບໍ່? ເຫັນຍັງລະ ຢາກໃຫ້ເອົາມາເປົ່າເບິ່ງ ຍັງຄືເກົ່າບໍ່? ຍັງຄືເກົ່າຢູ່ແຫຼະ. ໄປເອົາລົງມາ ຂຶ້ນໄປເອົາແຄນ. ອໍ ເພິ່ນຊິເອົາແຄນມາເປົ່າເບິ່ງເດີ ຕົກເດີ ຄ່ອຍໄດ້ເດ້. ເພິ່ນກໍຕາບໍ່ຢາກດີປານໃດພີ່ນ້ອງ. 90 ປາຍແລ້ວ ອາຍຸ 95 ລະ. ວ່າພຸ້ນລະ. ຄ່ອຍເດີ ແຄນກໍໄວ້ຄັກແທ້ເດ້ທ່ານຜູ້ຊົມ ຫໍ່ໄວ້ຄັກແນ່. ເພິ່ນແພງແທ້ໄດ໋ ແຄນເພິ່ນໄດ໋ ເພິ່ນໄວ້ຄັກແທ້ໄດ໋ ແຄນໄດ໋. ຊິເອົາລຳມາໃສ່ບໍ່? ແຕ່ຖ້າເຮົາມາຖ່າຍທຳໃຫ້ຜູ້ເຖົ້າກໍຍັງຈື່ເຮົາຢູ່ບໍ່? ມີບ່າວແປງບ້ານນາ ແລ້ວກໍບ່າວຕ້ອຍ ຈື່ຢູ່ເນາະ. ເອົາອີກຈັກກ້ອນໜຶ່ງເນາະ ພໍ່ເນາະ ເອົາອີກຈັກກ້ອນ. ທາງສະຫວັນນະ. ເອີ ທາງສະຫວັນເລີຍ ເອົາທາງສະຫວັນເລີຍ ທາງໄວໆ ສະຫວັນນັ້ນແຫຼະ. ແຄນກໍບໍ່ຢາກເປັນປານໃດ. ໂອ້ ແຄນຢາກຜິວເນາະ ແຄນ ແຮງເຖົ້າແລ້ວ. ເອີ ແຮງມັນແຮງບໍ່ຢາກເຖິງ. ດຽວນີ້ລະຢູ່ນຳລູກເນາະ. ແມ່ນລະ ລູກຊາຍ. ເມຍເສຍລະ ຖືວ່າແຈກເຂົ້າເມຍແລ້ວບໍ່ ຫຼືຍັງ? ຍັງ ຍັງບໍ່ໄດ້ແຈກເນາະ. ຖ້າວ່າມື້ແຈກເຂົ້າແຈກນ້ຳກະ ຖ້າທັກທາຍຫາທາງເຮົາ ທີມງານເຮົາກໍຊິລົງມາເບິ່ງເນາະ ແຈກເຂົ້າເມຍຫັ້ນນະ. ເອີ ປີໜ້າປີໃນພຸ້ນແຫຼະ. ເອີ ເງິນຄຳອັນນັ້ນ ແຈກເຂົ້າ. ເຮັດຈັ່ງໃດ ເຮົາມາສ່ຳນັ້ນ ເຖິງເວລາໃຜເວລາມັນເນາະ. ເອີ ຈະເຮັດໃດ. ຂ້ອງນີ້ບໍ່ໄດ້ສານບໍ່ດຽວນີ້? ມັນບໍ່ມີໃຜເອົາໄມ້ມາ. ເອີ ບໍ່ມີຜູ້ເອົາໄມ້. ຢູ່ຜູ້ດຽວແດ່ຍາກແດ່ເນາະ. ເອີ. ຂໍຂອບຂອບໃຈນຳຜູ້ໃຫຍ່ໃຈດີເພິ່ນແດ່ ທາງພະພຸດເນາະ. ຖ້າວ່າມີຫຍັງກະໃຫ້ມາຢ້ຽມມາຢາມ ກະຄືເພິ່ນເວົ້າຫັ້ນແຫຼະເນາະ. ເອີ ມາຢ້ຽມມາຢາມນັ້ນແຫຼະ. ຂໍຂອບຂອບໃຈນຳທາງຜູ້ເຖົ້າເດີ. ມື້ໜ້າຊິຊື້ຂອງມາຝາກ. ມື້ນີ້ບ່າວແປງບ້ານນາກະມາແຕ່ຖ້ຳ ແລ້ວກະມາຢາມເບິ່ງວ່າໄດ້ຍິນຄອບຄົວເວົ້າວ່າເມຍເພິ່ນເສຍແລ້ວໃດ໋ ເຈົ້າບໍ່ຮູ້ບໍ່ ໄປຢາມເພິ່ນແດ່ນະ ມາຢາມ. ຊາວໝູ່ບ້ານນີ້ກໍຫຼາຍຫຼັງຄາເຮືອນເຕີບ ປະມານ 300 ປາຍຫຼັງຄາພີ່ນ້ອງ ເພາະວ່າບ້ານຫ່າງເນາະ. ເພິ່ນກໍເລີ່ມຂະຍ່ອຍເຂົ້າເຮືອນເຂົ້າຊານແລ້ວ ຊາວໝູ່ບ້ານນີ້. ບ່າວແປງກໍຊິໄດ້ກັບແລ້ວພີ່ນ້ອງ. ມາຢາມຜູ້ເຖົ້າພຸດພີ່ນ້ອງ ເພາະວ່າເພິ່ນກໍເມຍເພິ່ນເສຍແລ້ວ. ເພາະວ່າບ່າວແປງກໍບໍ່ໄດ້ມາເຫິງ ແລ້ວມາຢ້ຽມເພິ່ນ ເພິ່ນກໍ ຖ້າວ່າເຮັດບຸນແຈກເຂົ້າຫາລະ ໄດ້ເງິນໄດ້ຄຳລະ ເພິ່ນກໍຊິຮອດທີມງານເຮົາຄືເກົ່າ. ລະມີຫຍັງກໍບ່າວແປງກໍບໍ່ມີຫຍັງຫຼາຍ ມື້ນີ້ກໍເກັບພາບບັນຍາກາດຂ້າງທາງ ແລ້ວກໍໃຫ້ພີ່ໆນ້ອງໆໄດ້ເຫັນເນາະ. ແຕ່ວ່າຊາວບ້ານຕະບູດຊຽງແຫວນເຮົາກໍອາຊີບຫຼັກກໍແມ່ນເຮັດໄຮ່ເນາະ ແຕ່ວ່າເຮັດນາກໍສ່ວນໜ້ອຍ. ເຮົາກໍເກັບພາບຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນ. ຈັກໜ້ອຍຂ້ອຍຊິໄປຖ່າຍເບິ່ງເລັກໆນ້ອຍໆໃຫ້ເບິ່ງ. ບ່າວແປງກໍມີນ້ຳໃຈເລັກນ້ອຍໃຫ້ຊື້ໝາກຊື້ພູ ມື້ໜ້າຊື້ຂອງມາຝາກ 10 ພັນ. ເອີ ປີໃໝ່ປີເມືອງ. ເຮັດຫຍັງນີ້ ຊິອັນຕັດປ່ຽນໂຄງໃໝ່ບໍ່? ເຮັດລົດ ເອີ ດັດພວງມາໄລ. ໂອ້ ດັດພວງມາໄລເລີຍ. ໂອ້ ເພິ່ນ ເອີ ເພິ່ນກໍເກັ່ງໄດ໋ ຊ່າງອັນບ້ານກະບູດເຮົານີ້ ເພິ່ນຊິອອກແບບໃໝ່ທ່ານຜູ້ຊົມ. ລົດໄຖໂຕນີ້ໂຄງຫຍັງນີ້ ໂຄງສະຫຍາມບໍ່? ໂຄງມີຈິ້ວ ລະຊິໃສ່ພວງມາໄລບາດນີ້ເພິ່ນນະ. ເບິ່ງເດີ ເພິ່ນຊິໃສ່ພວງມາໄລໃໝ່. ລະເຮົາຊິເອົາອັນໃສ່ໂສ້ບໍ່ ໃສ່ພວງມາໄລ? ເອົາ ໃສ່ພວງມາໄລກັບມີ ເອີ ເອີ ໄດ້ອັນຊິໄດ້ບາງຢ່າງກໍຊິໄດ້ໄປຊື້ເຂົາເນາະ. ເອີ ຍັງລູກໝາກວ່າ ເອີ ລູກບີລະຊິໃສ່ຕີນໜ້ານີ້. ຈັກມື້ແລ້ວນີ້ກະຈະວ່ານີ້? ໂອ້ ເຫັນເງິນພໍມາສາມມື້ກໍແລ້ວແຫຼະ. ໂອ້ ສາມມື້ກໍແລ້ວເລີຍເພິ່ນວ່າທ່ານຜູ້ຊົມ. ນີ້ເງິນພໍມັນຈັກມື້ແລ້ວ. ບໍ່ແມ່ນທຳມະດາເດ້ ສາມມື້ເດ້ເພິ່ນເວົ້ານະ ອອກແບບ. ແຕ່ວ່າອອກແບບຄັນທີໜຶ່ງ ແລະ ຄັນທີສອງ ທີສາມ ແລ້ວໃຜຢາກໄດ້ແລ້ວມັນສັ່ງເນາະ. ຕໍ່ໄປໃນໄຖນາຖືວ່າບໍ່ໄດ້ເມື່ອຍແລ້ວ. ງົວຄວາຍກໍເລີ່ມຂະຍ່ອຍເຂົ້າແລ້ງແລ້ວພີ່ນ້ອງ. ຊາວໝູ່ບ້ານນີ້ກໍພູຜາຫຸ້ມໄປດ້ວຍຫີນປູນພີ່ນ້ອງ ເປັນບ້ານກະບູດຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ເສັ້ນນີ້ກໍເປັນເສັ້ນທາງຫຼັກຂຶ້ນພູຂຽວນະຄອນພີ່ນ້ອງເຮົາເນາະ. ແຕ່ມື້ນີ້ບ່າວແປງຊິບໍ່ໄດ້ຂຶ້ນມາເກັບພາບບັນຍາກາດຂ້າງທາງ ໃຫ້ພໍ່ໃຫ້ແມ່ໄດ້ເຫັນເຮືອນພໍ່ເຖົ້າພຸດ ໝໍແຄນເກົ່າ ໝໍແຄນດັງຢູ່ແຂວງຄຳມ່ວນ. ວິດີໂອນີ້ກະຊິໄປກ່ອນພີ່ນ້ອງ ຂໍປິດໄວ້ພຽງສ່ຳນີ້. ຄລິບໜ້າຄລິບໃນພົບພໍ້ກັນໃໝ່ເດີພີ່ນ້ອງເຮົາເນາະ. ຊິເປັນພີ່ນ້ອງຊາວໄທ ພີ່ນ້ອງຊາວລາວເຮົາຢູ່ຕ່າງປະເທດ ກະເຂົ້າມາເປັນກຳລັງໃຈກັນເນາະພີ່ນ້ອງເຮົາ ໃນຊ່ອງບ່າວແປງບ້ານນາວິຖີຊີວິດ. ໄປກ່ອນພີ່ນ້ອງເນາະ ບາຍບາຍ.